ສະບາຍດີພີ່ນ້ອງເນາະ, ມື້ນີ້ກະໄດ້ປານ້ຳຂອງມາເນາະພີ່ນ້ອງເນາະ, ກະປະມານ 2-3 ໂລນີ້ເນາະ. ມື້ນີ້ເຮົາຊິມາເຮັດແນວກິນແລງກັນເດີທຸກຄົນເດີ, ຊິເຮັດລາບໜຽວປານ້ຳຂອງເນາະ. ປາກະບໍ່ໃຫຍ່ດອກພີ່ນ້ອງ, ກ່ອນອື່ນເຮົາກະຊິເອົາປາມາເຊາະເກັດກ່ອນເນາະພີ່ນ້ອງເນາະ. ເຮົາກະເຊາະເກັດ ເຊາະໄປເອົາເກັດອອກ, ເຮົາກະຊິມາທຳຄວາມສະອາດປາ, ລ້າງເກັດອອກເນາະ, ລ້າງໄປເນາະ, ເພາະວ່າບໍ່ໃຫ້ເກັດປາມັນ ລ້າງເອົານ້ຳຄາວມັນອອກເນາະພີ່ນ້ອງເນາະ. ເຮົາກະມາລ້າງທຳຄວາມສະອາດເນາະທຸກຄົນເນາະ. ເຮັດໄປ ມື້ນີ້ເຮັດແລງ ເຮັດເອງກິນເອງເນາະທຸກຄົນ. ຫຼັງຈາກທຳຄວາມສະອາດປາແລ້ວ ເຮົາກະຊິມາຂົ້ວເອົາຂີ້ເອົາຫຍັງມັນອອກເນາະ, ເອົາຂີ້ເນາະ, ເພາະວ່າຂີ້ເຮົາກະຊິເອົາໄວ້ເຮັດໝົກກິນທຸກຄົນເນາະ, ໝົກໃສ່ໃບຕອງເນາະ. ແລ້ວເຮົາກະຊິມາກິນກັບລາບໜຽວນີ້ ໂອ້ ເຂົ້າກັນອຳລຳເດີທຸກຄົນເດີ, ແຊບອີ່ຫຼີເດີທຸກຄົນເນາະ. ຫຼັງຈາກນັ້ນເຮົາຂີດແລ້ວ ເຮົາກະຊິມາລ້າງຕໍ່ອີກເນາະພີ່ນ້ອງ, ລ້າງນ້ຳອີກຮອບສອງເນາະພີ່ນ້ອງ, ທຳຄວາມສະອາດເນາະ. ຫຼັງຈາກນັ້ນເຮົາກະຊິມາລືບເອົາໜັງປາອອກເດີທຸກຄົນເດີ. ເຮົາເອົາໜັງປາອອກໃຫ້ມັນທຸກໂຕແລ້ວເນາະ. ມື້ນີ້ກະບໍ່ຫຼາຍເນາະ, ເຮັດກິນກັບຄອບຄົວເນາະ, ເຮັດປະມານເຄິ່ງໂລນີ້ແຫຼະເຮັດນະ, ເພາະວ່າເຮັດຫຼາຍຢ້ານກິນບໍ່ໝົດເນາະ. ຈາກນັ້ນເຮົາກະມາລ້າງທຳຄວາມສະອາດເນາະ, ລ້າງອີກຮອບເນາະ, ແລ້ວເຮົາກະຊິນຳມາຟັກພີ່ນ້ອງ, ຟັກ ເພາະວ່າການຟັກນີ້ເຮົາກະຕ້ອງສັບໃຫ້ມັນ ເອົາກ້າງເອົາຫຍັງໃຫ້ມັນແຫຼກໆເນາະທຸກຄົນ, ເພາະວ່າເຮົາບໍ່ໄດ້ລືບເອົາ, ເພາະວ່າປາໂຕນ້ອຍເດ້, ເຮົາກະຕ້ອງສັບໃຫ້ມັນນຸ່ນເນາະ, ຟັກແຫຼກໆເນາະພີ່ນ້ອງເນາະ. ຊັ້ນເພິ່ນຊິເອີ້ນວ່າລາບປາເນາະພີ່ນ້ອງເນາະ. ມາເດີ ກິນລາບປາເດີທຸກຄົນເດີ, ຟັກໃຫ້ມັນນຸ່ນໆເນາະທຸກຄົນເນາະ. ສັບໄປເລື້ອຍໆ ຟັກໄປເລື້ອຍໆເນາະທຸກຄົນເນາະ. ຫຼັງຈາກເຮົາຟັກແລ້ວ ເຮົາກະເອົາໝາກເຜັດແຫ້ງທີ່ເຮົາຈີ່ເນາະ ເອົາມາຕຳໃສ່ຄົກເນາະທຸກຄົນ, ຕຳໃສ່ຄົກໃຫ້ມັນແຫຼກໆ. ຈາກນັ້ນເຮົາກະເອົາຂ່າອ່ອນເນາະ ທີ່ຫັກຂ່າອ່ອນເຮົາໝົກໄຟໄວ້ເນາະ ສຸກ ເຮົາກະມາຕຳໃສ່ເຜັດນຳກັນເນາະພີ່ນ້ອງເນາະ, ຕຳໃຫ້ມັນແຫຼກໆ ຂ່າອ່ອນນະ. ຫຼັງຈາກເຮົາຕຳເຜັດກັບຂ່າແຫຼກແລ້ວ ເຮົາກະກະທຽມ ຫົວຜັກບົ່ວແດງເນາະ ເຮົາໝົກໄຟໄວ້ເນາະ ມາຕຳໃສ່ກັນເນາະ, ເພາະວ່າເປັນເຄື່ອງເນາະ ເຮັດລາບມື້ນີ້ເນາະ. ແລ້ວຫຼັງຈາກນັ້ນເຮົາກະເອົາມະເຂືອມາຟັກ, ມະເຂືອໝົກໄຟເນາະ, ມະເຂືອສວນບ້ານເຮົານີ້ແຫຼະ ມາຕຳໃສ່ນຳກັນນະພີ່ນ້ອງ, ຕຳໃຫ້ມັນແຫຼກໆເດີພີ່ນ້ອງເດີ. ຈົນແລ້ວ ຫຼັງຈາກນັ້ນເຮົາກະເອົາເນື້ອປາເຮົາຟັກມາຕຳລົງກັນ, ຕຳໃສ່ ຕຳໄປ ຕຳໄປ ຕຳໄປເລື້ອຍໆ ພີ່ນ້ອງ, ຕຳໄປ ຕຳບໍ່ໃຫ້ຢຸດພີ່ນ້ອງເອີຍ, ຕຳຕະຫຼອດ. ຫຼັງຈາກເຮົາຄົນໄດ້ທີ່ແລ້ວ ເຮົາກະຊິຕຽມນ້ຳຕົ້ມປາແດກໃສ່ເນາະ, ແລ້ວເຮົາກະມາຄົນເນາະພີ່ນ້ອງເນາະ, ຄົນໂຄເລ່ ໂຄເລ່ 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 ມັນໜຽວ ເຮົາກະເຕີມນ້ຳລົງໄປເນາະພີ່ນ້ອງເນາະ, ຄົນໄປ ເຮົາກະຕັກນ້ຳລົງໄປ ຄົນໄປເລື້ອຍໆ, ເພາະວ່າເຮົາຄົນເທົ່າໃດມັນແຮ່ງຂຶ້ນເດີ ລາບປານີ້ເດີ. ນ້ຳປາແດກເຮົາຕຽມໄວ້ ເຮົາກະຄົນ ຄົນ ຄົນ ເຮົາກະລົງໄປເນາະ, ກະວ່າຈົນມັນພໍພຸ້ນລະ, ກະວ່າ ໂອ້ ເນື້ອປາມັນ ແລ້ວເຮົາກະຄ່ອຍມາປຸງເນາະ, ໃສ່ເກືອ ເປັງນົວລົງໄປເນາະ, ເຮົາກະຕາມດ້ວຍເຂົ້າຂົ້ວເນາະ, ແລ້ວກະຄົນ ຄົນ ຄົນ ຄົນໄປເລື້ອຍໆ ພີ່ນ້ອງ, ແລ້ວເຮົາກະມາຊີມ. ຖ້າວ່າບໍ່ພໍພໍດີຫຍັງ ເຮົາກະປຸງຕື່ມເດີພີ່ນ້ອງເດີ. ຂອງກິນທີ່ມັກ ບາງຄົນກະມັກຈາງ ບາງຄົນເຮົາກະຄົນໄປເນາະ. ແລ້ວຫຼັງຈາກນັ້ນກະຖືວ່າ ເສັດສົມບູນເນາະ. ລາບປາມື້ນີ້ເຮົາກໍໃສ່ຫອມລົງໄປ ຖືວ່າລາບປາມື້ນີ້ກະ ລາບໜຽວມື້ນີ້ກະສົມບູນແລ້ວເດີທຸກຄົນເດີ. ຫຼັງຈາກສົມບູນແລ້ວ ເຮົາກໍມາຕັກໃສ່ຈານ ພ້ອມເສີບເດີທຸກຄົນເດີ. ໜຽວບໍ່ພີ່ນ້ອງ? ໂອ້ ຈະແມ່ນມັນໜຽວຄັກເນາະພີ່ນ້ອງເນາະ. ເຮັດເດີທຸກຄົນເດີ ລອງໄປເຮັດກິນເດີ. ຮັບຮອງວ່າ ໂອ້ ແຊບຫຼາຍ ລາບໜຽວປາເນາະພີ່ນ້ອງເນາະ. ໜຽວແທ້ໜຽວວ່າພີ່ນ້ອງເອີຍ ຄຸຍຈົນຄ່ຳເຂົ້າຫັກນະ. ມາ ມາ ກິນເຂົ້າແລງນຳກັນທຸກຄົນ ພ້ອມເສີບລະທຸກຄົນເດີ. ສະບາຍດີ ມາເດີທຸກຄົນເດີ ກິນເຂົ້າແລງນຳກັນເນາະ ມື້ນີ້ເນາະ ລາບປາເນາະ ລາບໜຽວປາເນາະ ມື້ນີ້ເນາະ. ໂອ້ ມື້ນີ້ກະເອີ້ນສ່ຽວມາກິນນຳເນາະ ມື້ນີ້ເນາະ ກັບຄອບຄົວສ່ຽວເນາະ ມາກິນເຂົ້ານຳກັນທຸກຄົນ. ໂອ້ ລາບ ກິນຄົນດຽວກະບໍ່ນັ້ນ ມັນຊິບໍ່ແຊບເນາະ ກໍຕ້ອງກິນກັບສ່ຽວ ກັບຄອບຄົວເນາະ. ມາເດີທຸກຄົນເດີ ກິນເຂົ້າແລງນຳກັນເນາະ ເຂົ້າໜຽວຮ້ອນໆເນາະ ລາບໜຽວປາເນາະ ຕົ້ມປາເນາະ ຕົ້ມຫົວປາ ແລ້ວກໍເອາະຂີ້ປາເນາະ ພີ່ນ້ອງເນາະ ໝົກຂີ້ປາເນາະ. ສິ່ງທີ່ຂາດບໍ່ໄດ້ກໍຄືນີ້ລະພີ່ນ້ອງເອີຍ ແກ້ຄາວ ຜູ້ລະໂບກສອງໂບກເນາະ ເຢັນເຂົ້າໄປພີ່ນ້ອງ. ອັນນີ້ແມ່ນແກ້ຄາວເດີ ອັນນີ້ເດີ ຢາດີ ກິນເຂົ້າແຊບ ນອນຫຼັບພີ່ນ້ອງເອີຍ. ຈອກໜຶ່ງເຂົ້າໄປນີ້ ໂອ້ ຄັກພີ່ນ້ອງ ເຫື່ອສັດອອກເລີຍພີ່ນ້ອງເອີຍ. ມາ ມາ ກິນເຂົ້າແລງນຳກັນທຸກຄົນ. ເອົາຜູ້ລະຈັກສອງໂບກເນາະພີ່ນ້ອງເນາະ ພໍນອນຫຼັບເພິ່ນວ່າ.